ສະບາຍດີທຸກຄົນ, ມື້ນີ້ມາກິນຈີ່ຊີ້ນດອດ. ອັນນີ້ແຫຼະຊີ້ນດອດ ກິນແຊບໄດ໋. ດຽວຈະມາຍ່າງໃຫ້ທຸກຄົນເບິ່ງວ່າດົນສ່ຳໃດຈຶ່ງໄດ້ກິນ. ຂ້ອຍຍ່າງໂຄດດົນເລີຍ. ເລີ່ມຕົ້ນນັ້ນຂ້ອຍດັງໄຟຮຽບຮ້ອຍແລ້ວເນາະ, ຂ້ອຍກໍໄດ້ເອົາຊີ້ນນະລົງໄປເຊີຫັ້ນເລີຍ ໂດຍບໍ່ໄດ້ຄິດເລີຍວ່າມັນຈະເປັນແນວໃດເນາະ. ຂ້ອຍກໍເອົາຊີ້ນນະລົງໄປຍັດເຊີຖ່ານຫັ້ນເລີຍ. ມັນກະເປັນຕາມພາບທີ່ເຫັນນີ້ແຫຼະ, ຄວັນຂຶ້ນ ໄໝ້. ອັນທີ່ແກະໆຢູ່ຫັ້ນນະ ແກະເອົາຂີ້ຖ່ານອອກໄດ້ ມັນໄໝ້. ວ່າຊິຊິມເບິ່ງເນາະ, ກິນເບິ່ງກະ ໂອ້ຍ ຂົມປີ ຮ້ອນເນາະ, ແກະອອກຂີ້ຖ່ານນະ. ວ່າຊິຖິ້ມແຫຼະ ກິນນີ້ນະ ຫາບໍ່ກ້າຖິ້ມ ເສຍດາຍ, ເກັບເອົາຄືເກົ່າ. ກະແກະຂີ້ຖ່ານອອກ ແກະອອກຫັ້ນແຫຼະ, ມັນຂົມເດ້ ແລ້ວກະກິນຂີ້ຖ່ານຫັ້ນແຫຼະ. ທຳອິດວ່າຊິຈີ່ຊີ້ນ ສຸດທ້າຍໄດ້ກິນຂີ້ຖ່ານ, ຊີ້ນໄຟໄໝ້. ແຊບເສີຍກູ. ກິນຕໍ່ໄປ. ຈິນຕະນາການວ່າເຮົາຍ່າງອະລ່ອຍ, ທີ່ແທ້ນັ້ນຍ່າງຄືຫົວຂີ້ນີ້. ໂອ້ຍ ເວົ້າມາແລ້ວກໍທໍ້, ຄິດຢູ່ໃນໃຈເດ້. ເຮີ້ຍ ແຊບ, ລ້າງມືດີກວ່າ. ເປີ້ນລ້າງມື, ກັບມາເບິ່ງຊີ້ນ, ໂອ້ໂກຍ ເກືອບໄໝ້ເນາະ. ບໍ່ຢາກຊິເວົ້າ, ພິກໄປພິກມານີ້ແຫຼະ. ນີ້ກໍຜ່ານມາ 1 ນາທີກວ່າແລ້ວ, ຊີ້ນຍັງບໍ່ສຸກຢູ່. ອາກ້ອຍ ຫາກິນຊ່ຳນີ້ບໍ? ມັນບໍ່ສຸກຈັກເທື່ອ. ໃຈຮ້ອນ ຈັບຍັດຕະແກງລົງໄປ, ຈັກເຂົາເອີ້ນແມ່ນຫຍັງບໍ່ຈັກ. ຝຶກຄວາມອົດທົນ, ຕັ້ງນະໂມຢູ່ໃນໃຈ. ປານໃດມຶງຊິສຸກນໍ? ເຫິງຕາຍແທ້ໆ. ສຸກດູຢູ່. ໂອ້ຍ ກູຢາກເຂົ້າແລ້ວ. ໂອ້ຍ ຕົກລົງໄປແລ້ວກ້ອນໜຶ່ງ. ເອີຍ ອົດທົນ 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 ອົດທົນ. ໂອ້ຍ ໃນໃຈກູຢາກຮ້າຍແຮງແລ້ວ, ບໍ່ສຸກຈັກເທື່ອ. ບໍ່ໄຫວເນາະ, ຈັບບໍ່ໄຫວ, ເຫິງໂພດແຫຼະ. ປະໄວ້ຄືເກົ່າ. ພິກໄປພິກມາຢູ່ນີ້ແຫຼະ. ນີ້ກໍຍ່າງມາຮອດ 2 ນາທີແລ້ວ ຍັງບໍ່ສຸກຢູ່. ໂອ້ຍ ກວບໄວ້ດີກວ່າ ໃຫ້ຄວາມຮ້ອນມັນເຂົ້າໄປທົ່ວເຖິງເນາະ. ແລ້ວກໍມາກິນທ່າ ກິນອັນທີ່ເຮົາຍ່າງຫັ້ນແຫຼະ, ທັງຍ່າງທັງກິນ. ໂອ້ຍ ຊອບຊີ້ນສຸກ ອີ່ມກ່ອນແລ້ວ. ກິນເບິ່ງກໍຂົມປີລີຄືເກົ່າຫັ້ນແຫຼ້ວ. ຂົມກໍຍິ້ມໄວ້, ສ່ວນໜ້ອຍເຂົາຊິວ່າເຮົາຍ່າງບໍ່ແຊບ. ໂອ້ຍ ເຂົາບໍ່ໄດ້ເອີ້ນຍ່າງເນາະ, ເຂົາເອີ້ນຈີ່. ໂອ້ຍ ຈີ່ຊີ້ນ ກິນທັງຂົມທັງມັນຫຍັງກໍກິນແຊບ, ຕົວເອງເຮັດ. ຂົມໄດ໋ອັນນີ້ໄດ໋, ບໍ່ໄດ້ແມ່ນແຊບໄດ໋, ຢ່າເຂົ້າໃຈຜິດ. ກວບໄວ້ກໍມາເບິ່ງບາດນີ້ເນາະ ວ່າມັນສຸກແລ້ວບໍ່. ເປີດເບິ່ງເທົ່ານັ້ນແຫຼະ ແພມໆ ອາໂກ້ຍ ສຸກ ສຸກຕອນໜຶ່ງ ສອງຕອນ, ບາງຕອນກໍໄໝ້. ອາໂກ້ຍ ແລ້ວຊາດກູ. ມີຕອນ ໂອ້ຍ ອ້າວ ຊິມີ ມັນນີ້ ຕົກລົງໄປແລ້ວ. ເຮັດແນວໃດບາດນີ້? ໂອ້ຍ ເອົາຂຶ້ນມາໄດ້ແລ້ວເນາະ. ເກືອບບໍ່ໄດ້ກິນກູ, ເກືອບໄໝ້ເບິດ. ບັກປອບມຶງເອີຍ. ໂອ້ ນານສຸກແທ້ໃດ໋. ທີ່ຈິງນະ ຕັດນະເລີຍປະມານ 3 ນາທີ, ຕອນຍ່າງອີ່ຫຼີນະ ຄວາມມາເຫິງປະມານ 20 ນາທີພຸ້ນ. ແລ້ວຊາດນີ້ເຊີ ຖ້າຍ່າງຊີ້ເຊີກໍຈົນເບິດມື້ເບິດເວັນແລ້ວ. ຊິເຮັດແນວໃດເຮີ ຊິຫາກິນຊ່ຳນີ້ບໍ່? ກະໂພດແລ້ວນີ້ເຊີ ສັ່ງແຮງອີ່ຫຼີ. ບໍ່ສຸກຈັກເທື່ອໃດ໋, ຖ່ານນີ້ກໍຄືວ່າແຫ້ງຢູ່. ເບິ່ງ ຍັດລົງໄປເລີຍ, ຢ່າຫາຍແຫ້ງ. ຍັດລົງໄປຄູ່ຕອນນັ້ນແຫຼະ, ມັນຊິມີທັງນ້ອຍທັງໃຫຍ່, ທັງນ້ອຍນະສຸກເດ້, ທັງໃຫຍ່ພັດມີສຸກ, ຄືຈະຕາຍ. ມີຢູ່ເວົ້າ, ຍັດລົງໄປ, ຢ່າຫາຍແຫ້ງ, ເຮັດໄປເລີຍ. ບາດນີ້ກໍເນາະ, ອັນນີ້ກໍຕອນທີ່ສຸກກໍເກັບໄວ້ຖ້າກິນພ້ອມດຽວ. ນີ້ຍັດລົງໄປຈົນເບິດ, ອາຫານໃໝ່ໜ້ອຍໜຶ່ງກໍໄດ້ຢູ່. ອຸ້ຍ ແມ່ນຫຍັງຕົກ? ອຸ້ຍ ອຸ້ຍ ອ້າວ ຮຽບຮ້ອຍ ສຸກແລ້ວ. ໄປກິນດີກວ່າທຸກຄົນ, ຫິວເຂົ້າແຮງແລ້ວ. ເປັນເວລາປະມານ 11 ໂມງ, ມາກິນແລ້ວທຸກຄົນ. ນີ້ມີເຂົ້າກັບຊີ້ນທີ່ເຮົາຈີ່ກັນນີ້ຫັ້ນແຫຼະ. ນັ່ງກິນຜູ້ດຽວເນາະ, ແຊບຢູ່. ກັດເຂົ້າໄປ ຂົມໆ ແຕ່ກໍຍິ້ມໄວ້. ດຽວເຂົາຈະຮູ້ວ່າລາວນັ້ນຍ່າງບໍ່ແຊບ, ຈີ່ບໍ່ແຊບ. ນີ້ກໍເຂົ້າເຈົ້າ, ຄັນມີເຂົ້າໜຽວຄືຊິແຊບເນາະ, ແຕ່ຂ້ອຍກິນກັບເຂົ້າອັນນີ້ກໍຈິນຕະນາການວ່າມັນຄືເຂົ້າໜຽວ, ແຊບຢູ່ໃດ໋. ຍັດເຂົ້າໄປເຂົ້າ, ເອົາຊີ້ນຂຶ້ນມາ ກັດເຂົ້າໄປ. ກັດລະແມ້, ກັດ ກັດ, ຈັ່ງຊັ້ນແຫຼະ. ບໍ່ແມ່ນຂົມກໍເຮົາແກະຖິ້ມເລີຍ, ບາງເທື່ອອັນກໍກິນເລີຍ, ບາງເທື່ອກໍຂີ້ຄ້ານເອົາເນາະ. ໂອ້ ຂີ້ຄ້ານກໍຍັງນອນກິນໄດ້, ເຮົາກໍກິນໄດ້ຄືດຽວ. ກັດເຂົ້າໄປ ກິນເຂົ້າໄປ, ຈິນຕະນາການວ່າມັນຄືເຂົ້າໜຽວຫັ້ນແຫຼະຈຸເຈົ້າ. ແຊບຢູ່ໃດ໋, ແບບວ່າ ຂ້ອຍເຊີ ຄັນວ່າເລື່ອງຊີ້ນນະ ເຮັດເລື້ອຍໆກິນກໍແຊບ. ມັກກິນໄດ້ເບິດ, ແຊບ ອະລ່ອຍ. ນີ້ກໍເລີ່ມອີ່ມແລ້ວເນາະ. ກິນປະມານສາມສີ່ຕ່ອນ ທົນຄວາມຂົມຂອງຂີ້ຖ່ານບໍ່ໄຫວ ຮູ້ສຶກວ່າຈະເລີ່ມອີ່ມແລ້ວ ຂົມແຮງອີ່ຫຼີ ແຕ່ກໍ